ໄດ້ ເອົາ ມັນໜັກບໍ່? ເອີ ເຮົາຄົມແລ້ວມັນຈະແຈບເນາະ. ມາໄຮ່ມານາ ຄືບໍ່ຢູ່ເຮືອນ ຄືເນາະ. ສະບາຍດີພີ່ນ້ອງ ທັກທາຍສະບາຍດີໃນຕອນສາຍໆເນາະ. ມື້ນີ້ມານາພີ່ນ້ອງ ມາກັບແມ່ນ້ອງລິສາ ອອກມາໄຖນາບ້ານກົດຄວາຍພີ່ນ້ອງ. ລຸງຕ້ອມກຳລັງໄຖຢູ່ພີ່ນ້ອງເອີຍ ມາກັບລຸງຕ້ອມນຳ ມື້ນີ້ເພິ່ນອອກມາໄຖຊ່ວຍ ນີ້. ເອີຍ ນາດີຫາກະເຊົາເມື່ອຍກີ້ນີ້ພີ່ນ້ອງເອີຍ ກໍເລີຍປ່ຽນເພິ່ນ ເພິ່ນມາໄຖປ່ຽນ. ດຽວໄປເບິ່ງໃກ້ໆພີ່ນ້ອງ ຍັງບໍ່ທັນໄດ້ສັກຈັກໄຮ່ຊ້ຳນີ້ ເພາະຫາກະມາພີ່ນ້ອງເອີຍ. ນີ້ ລຸງຕ້ອມກຳລັງໄຖຢູ່. ໂອ້ໂຫ ກາບສະບາຍດີ ສະບາຍດີພີ່ນ້ອງ ທັກທາຍສະບາຍດີອີກຄັ້ງໜຶ່ງເນາະ. ຕອນນີ້ກໍກຳລັງມາໄຖນາພີ່ນ້ອງເອີຍ ມື້ນີ້ແມ່ນມາໄຖນາບ້ານກົດຄວາຍເປັນມື້ແລກ ຫຼັງຈາກທີ່ໄປໄຖນາທົ່ງໃກ້ກັບຕີນຜາຫັ້ນແລ້ວ ກໍເລີຍມາຕໍ່ນາບ້ານກົດຄວາຍ. ຕອນນີ້ປ່ຽນກັນພີ່ນ້ອງ ລຸງຕ້ອມກຳລັງໄຖຢູ່. ເອີ ນາດີຫາກະໄຖແລ້ວ ໄຖກີ້ນີ້ລະ ເມື່ອຍກໍເລີຍປ່ຽນເພິ່ນ. ມື້ນີ້ລຸງຕ້ອມມາຊ່ວຍ ກະວ່າຊິເຮັດນາຫວ່ານເອົາພີ່ນ້ອງເອີຍ ນານີ້ ເພາະວ່າມັນເປັນນາຫຼຸບ ເມື່ອເຖິງລະດູຝົນແຕ່ລະປີມັນກໍຈະນ້ຳຖ້ວມຫັ້ນນະ ກໍເລີຍຢາກລອງເຈາະ ລອງຫວ່ານຜາຍເບິ່ງ ຫຼືວ່າຖ້າມີແນວຢອດກໍວ່າຊິຢອດເອົາຫັ້ນແຫຼະ. ແຕ່ວ່າຕອນນີ້ໄຖໄປກ່ອນ ໄຖໃຫ້ໄດ້ປະມານສີ່ຫ້າໄຮ່ກໍຊິຄາດ ຄາດແລ້ວກໍຊິຢອດ. ເພາະວ່າປີນີ້ຮູ້ສຶກວ່າຫຼາຍຄົນຢອດຫຼາຍພີ່ນ້ອງ ຢອດເອົາ ແຕ່ລະຄົນກໍຢອດແລ້ວກໍຫວ່ານ ຫວ່ານຜາຍ ບໍ່ຢາກມີໃຜດຳຫຼາຍປານໃດລະ ເຂົາເຈົ້າເມື່ອຍລະ ເຂົາເຈົ້າເມື່ອຍດຳລະ. ແຕ່ລະຄົນກໍເລີຍຢາກຈະມາຫັນມາລອງທາງຫວ່ານ ຫຼືວ່າຢອດເອົາກ່ອນ. ປີນີ້ກະຄືນາດີກໍວ່າຢາກຈະລອງຫວ່ານຜາຍເບິ່ງກ່ອນ ປີໜ້າຈັ່ງຊິຊື້ເຄື່ອງຢອດ ຖ້າມີເງິນພີ່ນ້ອງເອີຍ. ປີນີ້ບໍ່ທັນແລ້ວ ຫວ່ານເອົາ. ດິນກໍຢາກແຂງໆແດ່ຈັກໜ້ອຍໜຶ່ງ ເພາະວ່າຝົນຕົກເຊົາໄດ້ຫຼາຍວັນແລ້ວ ໄດ້ສີ່ຫ້າວັນແລ້ວຝົນບໍ່ໄດ້ຕົກ. ພ້າກໍພົ້ນລະໜ້ອຍເນາະ. ພ້າບໍ່ເຂົ້າພີ່ນ້ອງເອີຍ ເມື່ອຍ. ໃຫ້ແມ່ນ້ອງລິສາເລາະຖາງປ່າຕາມແລວຮົ້ວພີ່ນ້ອງເອີຍ ນີ້ ແລວຮົ້ວມັນຮົກ ເພາະວ່າຕ້ອງໄດ້ແປງຮົ້ວເດ້ ຈຶ່ງຊິໄດ້ເລາະແປງ. ຖ້າບໍ່ແປງກໍບໍ່ໄດ້ແຫຼະ ງົວຊິເຂົ້າ. ເຂີຍນາດີໄຖນາ. ຕອນນີ້ໄດ້ເວລາພັກທ່ຽງກິນເຂົ້າແລ້ວພີ່ນ້ອງ ເບິ່ງແນວກິນເພິ່ນ ອາຫານດີຂະໜາດ ກິນເຂົ້າກັບໝາກແຕງພີ່ນ້ອງເອີຍ. ມາເດີ ກິນເຂົ້າເດີ. ບໍ່ໄດ້ກຽມຫຍັງມາເລີຍ ບໍ່ໄດ້ມີຫຍັງ ເພາະບໍ່ກຽມແຫຼະ ຢູ່ເຮືອນບໍ່ມີແນວກິນ ຢູ່ເຮືອນກະເລີຍຈັບ ພາເພິ່ນໄປກ້ານຂຽດກະຂາຍ ໄດ້ມາກໍມີແຕ່ຂາຍ ບໍ່ຍອມເອົາໄວ້ກິນ. ຂາຍກໍບໍ່ໄດ້ຫຼາຍດອກພີ່ນ້ອງເອີຍ 10,000 ກີບ 10,000 ກີບຄົນໄທເຂົາເທົ່າໃດເຈົ້າ? 10 20 ພັນ ພໍຊື້ເກືອແປ້ງນົວ ແຕ່ວ່າບໍ່ມີແນວກິນກໍຢ່າ ຄົນເຮົາ ເຮົາຂໍແຄ່ໄດ້ເງິນ ເງິນສຳຄັນ ເຮັດໄດ້ຊະ. ອັນນີ້ພີ່ນ້ອງເນາະ ແນວກິນກໍໄດ້ ຊື້ແນວກິນນີ້ແຫຼະ ແນວກິນ ຊື້ໝາກແຕງນີ້ແຫຼະ. ມື້ນີ້ກິນເຂົ້າກັບໝາກແຕງພີ່ນ້ອງ ທອດໝາກແຕງເດ້ ເຂົ້າກັບໝາກແຕງລ້າໆ ບໍ່ມີຫຍັງກັບເລີຍ. ມາກິນໄດ້ໄໝ? ຍົກເຂົ້າມາ ແຕງໜ້ອຍດຽວກໍປັ່ນດຽວກິນພີ່ນ້ອງເອີຍ ພັກຜ່ອນ. ຕອນນີ້ກໍເວລາປະມານ ບໍ່ປະມານລະ 11 ໂມງເຄິ່ງລະ ພັກຜ່ອນຈັກໜ້ອຍ ປະມານອີກບ່າຍ 1 ໂມງ 2 ໂມງ ຈັ່ງຊິໄປໄຖຕໍ່. ລຸງຕ້ອມເພິ່ນອອກເມືອແລ້ວພີ່ນ້ອງເອີຍ ເພິ່ນໄຖນາ ປ່ຽນເຂີຍນາດີ ເພິ່ນກຳລັງອອກເມືອ ເມືອບ້ານນາດີພຸ້ນລະ ເພິ່ນບໍ່ໄດ້ມາກິນເຂົ້າງາຍນຳ ເພາະວ່າເພິ່ນຊິກັບໄປສຸລິນນີ້ ຫຼັງຈາກກິນເຂົ້າອີ່ມແລ້ວ ຕອນແລງເພິ່ນຊິກັບເມືອໄທອີກວ່າຊັ້ນຊະ ເພິ່ນຊິກັບເມືອສຸລິນ ເພາະວ່າມີວຽກ ແມ່ເພິ່ນໂທໃຫ້ເມືອ ແຕ່ບໍ່ຮູ້ວ່າວຽກຫຍັງດອກ. ນາດີກໍບໍ່ຮູ້ນຳເພິ່ນປານໃດ ແຕ່ເພິ່ນກໍເມືອວຽກເມືອທຸລະເພິ່ນນີ້ລະ ເມືອກໍຈັກໜ້ອຍກໍມາອີກດອກ. ນາດີກັບແມ່ນ້ອງລິສາກໍຈະຢູ່ໄຖຕໍ່. ແຕ່ເຂົ້າບັດນີ້ພີ່ນ້ອງ ເພາະໝາກແຕງມີໜ່ວຍດຽວເນາະ ໝາກແຕງກໍເບິດລະ ເຫຼືອແຕ່ເຂົ້າ. ເບິ່ງດູມີຫຍັງແດ່? ມີໝາກມ່ວງ ໝາກມ່ວງສຸກຢູ່ບໍ່ເຮີ້ຍ? ບໍ່ສຸກ ດິບ ດິບຊ້ຳ ແຍ່ເລີຍ. ເອົາໝາກມ່ວງໂຕຂ້ອຍເອົາມາໜ່ວຍໜຶ່ງ ໝາກສຸກ ກະວ່າຊິກິນກັບໝາກມ່ວງພີ່ນ້ອງ ບາດນີ້ໝາກມ່ວງສຸກ ຄືນາດີເອົາມາໝາກໜຶ່ງ ປ້າຈ້ອຍເອົາມາແຕ່ສຸລິນພຸ້ນແຫຼະ ມັນເອົາໃຫ້. ດຽວຊິກິນເຂົ້າກັບໝາກມ່ວງມື້ນີ້. ສຳລັບມື້ນີ້ແມ່ນພາເຂົ້າຕອນສວາຍກໍຄືໝາກມ່ວງກັບໝາກແຕງ ຕໍ່ເຕີມພະລັງພີ່ນ້ອງເອີຍ. ເອົ້າ ຂໍອະນຸຍາດກິນເຂົ້າກ່ອນ. ນີ້ກໍແມ່ນກ້າຢູ່ນາບ້ານກົດຄວາຍພີ່ນ້ອງເອີຍ ກຳລັງຂຶ້ນຂຽວງາມເລີຍ ແຕ່ຮູ້ສຶກວ່າຢາກຫ່າງໆໜ້ອຍໜຶ່ງ ບໍ່ຮູ້ວ່າຊິພໍນາຫຼືບໍ່. ເອົ້າ ລຸງຕ້ອມຍັງບໍ່ທັນເມືອພີ່ນ້ອງ ຜູ້ເພິ່ນຍັງໄຖນາຢູ່ ເພາະວ່າໄຖໄຮ່ນັ້ນເພິ່ນຊິອອກເມືອວ່າ ເພາະວ່າເພິ່ນເວົ້ານຳເຂີຍນາດີວ່າ ດຽວຂ້ອຍບໍ່ໄດ້ກິນເຂົ້າງາຍນຳເດີ ເພິ່ນວ່າ ເພິ່ນຊິເມືອກິນເຂົ້າຢູ່ບ້ານນາດີ ແລ້ວກໍຊິອອກເມືອໄທເລີຍວ່າ. ດຽວສົງໄສເພິ່ນໄຖໄຮ່ນັ້ນແລ້ວ ເພິ່ນຈັ່ງຊິເມືອ. ຕອນນີ້ເຂີຍນາດີກຳລັງຊິລົງໄຖນາເນາະ ຫຼັງຈາກພັກຜ່ອນແລ້ວ ຫຼັງຈາກກິນເຂົ້າແລ້ວ ເຂີຍນາດີກໍຊິລົງໄຖນາເລີຍພີ່ນ້ອງ ເພາະວ່າຕອນນີ້ກໍບ່າຍ 3 ບ່າຍ 4 ແລ້ວ. ສູ້ໆ ອີກປະມານ 2 3 4 5 ໂມງກັບພີ່ນ້ອງ. ເຂີຍນາດີເພິ່ນຈ່ອຍຊ່ວງນີ້ພີ່ນ້ອງເອີຍ ເພາະເພິ່ນບໍ່ໄດ້ພັກຜ່ອນເລີຍ. ມື້ນີ້ມາໄຖນາຊິໄດ້ຈັກໄຮ່ ໝົດມື້. ເພິ່ນຈ່ອຍແຮງ ເພາະເພິ່ນບໍ່ໄດ້ພັກຜ່ອນເລີຍ ເພາະເພິ່ນຕື່ນເຊົ້າມາກໍຕ້ອງໄປເຮັດວຽກຈັ່ງຊີ້ແຫຼະ ກາງຄືນກໍຕ້ອງຕັດຄລິບ ເພິ່ນໄປກ້ານຂຽດກ້ານປາ ໄປຄືນນີ້ກໍບໍ່ໄດ້ ມາແລ້ວກໍດຶກແລ້ວ. ນີ້ລະຊີວິດເພິ່ນ ບໍ່ເຮັດກໍບໍ່ໄດ້ເນາະ ເພາະວ່າເປັນເຂີຍ ໜຶ່ງເປັນເຂີຍ ສອງ ຖ້າບໍ່ເຮັດກໍບໍ່ມີໃຜເຮັດນະ ເພາະວ່າເຮືອນມີຜູ້ຊາຍ ແຕ່ວ່າເຊັ່ນອ້າຍຕ້ອມລາວກໍບໍ່ໄດ້ຢູ່ແລ້ວ ເພາະເພິ່ນຊິກັບໄທ ເພິ່ນຊິກັບບ້ານເພິ່ນເນາະ ກໍຈຳເປັນຕ້ອງເປັນເຂີຍນາດີເບິດສອງທົ່ງ ທົ່ງນີ້ແລ້ວກໍທົ່ງພຸ້ນພີ່ນ້ອງເອີຍ ຢູ່ຕິດຜາພຸ້ນ. ຈ້າ ແລ້ວກໍລວຍແຕ່ເຂີຍນາດີ ເຕັມອາຍະວຽກງານເດີພີ່ນ້ອງເດີ. ອີ່ຕົນເພິ່ນຢູ່ເດ້ ບໍ່ມີໃຜປ່ຽນເພິ່ນເດ້ ໄຖຜູ້ດຽວມັນເມື່ອຍອີ່ຫຼີ. ເປັນກຳລັງໃຈໃຫ້ເຂີຍນາດີເດີ ເຂົ້າຮັບຊົມຫຼາຍໆ ແລ້ວກໍສົ່ງກຳລັງໃຈໃຫ້ເຂີຍນາດີແດ່ ເພາະເພິ່ນເມື່ອຍ. ຄັນເຫັນກຳລັງໃຈຈາກພີ່ນ້ອງຝັ່ງໄທ ເພິ່ນກໍດີໃຈ ແລະ ມີຄົນເບິ່ງຄລິບເພິ່ນ ກົດໄລກົດແຊໃຫ້ເພິ່ນແດ່. ຂໍເປັນກຳລັງໃຈໃນການເຮັດຄລິບ ເພາະເພິ່ນມັກເຮັດຄລິບຂະໜາດເລີຍ. ຄົນເບິ່ງຫຼາຍຈະມັກເຮັດເລີຍ ຈະມັກຖ່າຍຄລິບຫຼາຍໆ. ບັນຍາກາດຍາມແລງ ຄິດຮອດນ້ອງອາລິສາ. ພູເຂົາອ້ອມເລີຍ. ເອົາ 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 ເຮັດໃດ ເອົາ ມັນໜັກບໍ່? ເອີ ເຮົາຄົ້ມແລ້ວມັນຈະແຈບເນາະ. ລຳບາກແທ້ໆ ດີ້ນລົນຄົ້ນຫາ ເມື່ອໃດຈະລວຍ ຫາເຊົ້າຫາແລງ ຕ້ອງໄດ້ເພິ່ງພາໄປຫາເຮັດວຽກໄທນີ້ແຫຼະ. ໄຮ່ແລ້ວໄຮ່ແລ້ວນາກັນເນາະ ວ່າຊິພາເຂີຍນາດີເພິ່ນໄປເຮັດວຽກຢູ່ໄທ ຄັນວ່າເພິ່ນແຂງແຮງຫັ້ນນະ. ໄຮ່ແລ້ວໄຮ່ແລ້ວນາກ່ອນ ເບິ່ງສຸຂະພາບອີ່ຫຍັງກ່ອນ ຈຶ່ງຝາກລູກເອົາໄວ້ນຳປ້າຈ້ອຍ ວ່າຊິໄປເຮັດວຽກໄທ ຄັນໄດ້ໄປເດີພີ່ນ້ອງເດີ. ນີ້ສຳເລັດແລ້ວພີ່ນ້ອງ ເຂີຍນາດີໄຖແລ້ວແລ້ວ. ອໍ ດິນໂຄດຄັກເລີຍ. ຄືນ້ອງມິນເອງກໍຈະຖາງແບບຊີ້ໃຫ້ເພິ່ນ ນີ້ ມັນຫ່ຽວແລ້ວຊິເອົາກາໄຟມາຈູດ. ນີ້ຄືຖາງຮຽບຮ້ອຍ ແຕ່ບໍ່ໄດ້ກອງໄວ້ຊື່ໆເດີ ບໍ່ໄດ້ກອງຄືຕົວນັ້ນ. ວຽກງານຄັນມານາແລ້ວຈະບໍ່ໄດ້ຢູ່ລ້າໆເລີຍ ເພາະວ່ານາເຮົາຮົກ ບໍ່ເຮັດກໍບໍ່ໄດ້ກິນ ຄັນຊິຊື້ກໍບໍ່ມີເງິນ. ສູ້ໆຈ້າ ເປັນກຳລັງໃຈໃຫ້ສະເໝີ ຊ່ວຍຊັບພອດພວກນ້ອງແດ່ເດີ ຊ່ວຍກົດໄລກົດແຊ ເຂົ້າມາເບິ່ງຄລິບຫຼາຍໆ ສົ່ງກຳລັງໃຈກໍມີແຮງແລ້ວ ພໍມີແຮງໄຖນາຕໍ່ ພໍມີແຮງຖ່າຍຄລິບ ຖ່າຍຄລິບແລ້ວມີຄົນເບິ່ງຫຼາຍ ມີຄົນໃຫ້ກຳລັງໃຈຫຼາຍ ກໍຈະຖ່າຍຄລິບດຸແບບຊີ້ແຫຼະ ດຸໝັ່ນເຮັດຄລິບ. ສົ່ງເຂີຍນາດີກໍຂາດ ສົ່ງແຕ່ 2 ປີຫຼັງ. ເຂີຍນາດີບອກວ່າຢາກນ້ຳ ຄົນເຮົາເປັນພັນລະຍາເຮົາກໍຈັດໃຫ້ເລີຍ. ເຮີ້ຍ ອ່ະ ຈິວ ໂອ້ ເຕັມເລີຍ. ຫັນມາດູ ສົ່ງຫັ້ນ ວ້າຍ ສົ່ງເຂີຍນາດີເນາະ ເສື້ອກໍໄດ້. ໂອ້ ເສື້ອທາງຫຼັງເນາະ. ໂອ້ຍເນາະ ມາທຸກສູ່ແນວແທ້. ຊາວໄຮ່ຊາວນາ ໂອ້ ສູ້ໆຈ້າ. ປໍ ແດດແຮງຂະໜາດເລີຍ. ນີ້ກາຂອງເຮົາກໍເຂົ້າມາງາມພີ່ນ້ອງ ອາດຈະຫ່າງໜ້ອຍໜຶ່ງ. ກາງາມເດີ. ຄ່ອຍໆກໍໄດ້ ບໍ່ຂັບໄວກໍໄດ້ ຂັບໄວມັນກໍເມື່ອຍແລ້ວເນາະ. ເອີ ເຮົາບໍ່ຕ້ອງຂົ່ມແຮງ ແຮງເຮົາກໍໄດ້ ເຮົາຊິເມື່ອຍ. ນາອີກແປັບກໍແລ້ວລະພີ່ນ້ອງ ແນ່ ຈະເສັດແລ້ວ. ອັນນີ້ໄຖສະເພາະໂຕຢາກຫວ່ານກ້າເດີ ກາຍນັ້ນແຫຼະຈະດຳເອົາ. ອັນນີ້ນະໄຖໄວ້ສີ່ຫ້າໄຮ່ນີ້ແຫຼະ ປະມານໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໄຮ່ເນາະ. ຈະໄຖແລ້ວກໍຄາດ ແລ້ວກໍຈະຫວ່ານເອົາ. ພາະວ່າແຖວນີ້ນະ ນ້ຳມັນຈະຖ້ວມ ນ້ຳຈະຖ້ວມແລ້ວກໍບໍ່ງາມ ກໍເລີຍຄັນດຳແລ້ວກໍເສຍເວລາ ແລ້ວກໍເມື່ອຍລ້າໆ ມັນບໍ່ຢາກງາມປານໃດ ກໍເລີຍຫວ່ານເອົາເລີຍ ມັນຈຶ່ງບໍ່ເສຍເວລາເຮົາ. ເອົາ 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 ເອົາ. ຍັງອີກໄຮ່ດຽວຕົວນັ້ນ ນີ້ ແລ້ວແລ້ວ ຕົວນີ້ ເສັດແລ້ວ. ໄດ້ເວລາເມືອແລ້ວພີ່ນ້ອງ ມັນຄ່ຳແລ້ວ. ເຂີຍນາດີເພິ່ນກໍເຈັບແອວແຮງແລ້ວ. ໄດ້ເມືອປະແລ້ວບັດນີ້ເດີ. ຂໍໃຫ້ປີນີ້ ຂໍໃຫ້ເຂົ້າເຕັມເລົ້າເຕັມເຮືອນ ຂໍໃຫ້ງາມເດ້. ກໍຕົວນີ້ແຫຼະໜັກສຸດ ເຂີຍນາດີຈົນເຈັບແອວແລ້ວ. ເປັນຫຍັງ? ເກືອບອີກແລ້ວ. ດອກກຸນແຈເຫ່ຍເນາະ ລືມ. ເຫ່ຍແລ້ວອັນໜຶ່ງ. ເຫ່ຍລືມແລ້ວ. ເຫ່ຍຕົວນີ້ແລ້ວແຫຼະ ຕົວນີ້ກໍແຈຫັນແລ້ວ. ຕົວນີ້ກຳລັງຂັບລົດໄຖເມືອພີ່ນ້ອງ. ສະຫຼຸບແລ້ວໄຖນາມື້ນີ້ໄດ້ຫົກເຈັດໄຮ່ຕໍ່ວັນ. ຕອນເຊົ້ານີ້ກໍມາຊ່ວຍ ໄຮ່ໜຶ່ງ ໄຮ່ໜຶ່ງ. ຕອນແລງມາເຂີຍນາດີໄຖຄົນດຽວ. ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ. ກໍຂໍໃຫ້ຕິດຕາມໄດ້ໃນ EP ໜ້າເນາະ. ສຸດທ້າຍນີ້ກໍຕ້ອງກາບຂອບຄຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີເນາະ ຕັ້ງແຕ່ຕົ້ນຈົນຈົບ ໃນການມາໄຖນາບ້ານສົມຄວາຍພີ່ນ້ອງເນາະ. ບໍ່ລະ ຢ່າຫ້າງ ດຽວລົດຊິຂຶ້ນ ຕົກມາເລົ່າ. ຝາກພີ່ນ້ອງເຂົ້າມາກົດໄລກົດແຊ ກົດຕິດຕາມນຳພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ຄອບຄົວນ້ອຍໆ ເຂີຍນາດີນຳ. ເຂົ້າມາໃຫ້ກຳລັງໃຈແດ່ເດີ. ເຂົ້າມາເບິ່ງຄລິບດູໆ ມາຫຼາຍ ໆ. ຊີວິດລູກຊາວນາ ບໍ່ເວົ້າຫຼາຍຢ່າຫ້າງພີ່ນ້ອງເອີຍ. ຈະຮູ້ດີເນາະ. ທຸກຄົນກໍເຄີຍເປັນຊາວນາ ແຕ່ວ່າຊາວນາສະໄໝນີ້ມັນຕ່າງດຽວເດີພີ່ນ້ອງ. ຄົນມີເງິນກໍຈະເອົາລົດໄຖ ລົດຢອດເອົາ ແຕ່ສ່ວນເຮົາບໍ່ມີເງິນ ເຮົາກໍຕ້ອງໄດ້ໄຖ ແລ້ວກໍດຳນາເອງ ຫຼົກກ້າເອງກັບມື. ທຸກຄົນເຄີຍລຳບາກ ແຕ່ຄວາມລຳບາກມັນບໍ່ຄືດຽວ. ນີ້ຕາເວັນກໍຊິຕົກແລ້ວ. ບາຍບາຍ. ບາຍບາຍຈ້າ. ເມືອກ່ອນຈ້າ.